ພໍ ໂອເຄແລ້ວ ບາດນີ້ພີ່ນ້ອງ ອັນນີ້ຊິເອົາໄປຫໍ່ໃສ່ໃບຕອງໄວ້ກ່ອນ ໂຕນີ້ນີ້ ມັນຈັ່ງບໍ່ເຫັນ ມັນຊິວ່າຂ້ອຍຫຍ້າແບບລົກກ້າແລ້ວນະພີ່ນ້ອງ ກ້າແບບເລີ່ມເຖົ້ານະ ເລີ່ມແບບ ມາ ລົງມາ ເອີຍ ພີ່ນ້ອງເນາະ ເປີດພາບມາກະກັບສວນຜັກ ບວກກັບຫຍ້າກະຢາກຫຼາຍແດ່ຈັກໜ້ອຍ ຕາມລິມ ຕາມຂອບໆ ບໍ່ມີສຽມນ້ອຍພີ່ນ້ອງ ໃຊ້ມີດເອົາ ຄ່ອຍໃຊ້ເອົາ ວານນີ້ກະຄ່ອຍເຮັດເອົາໄປນຳ ເອົາພີ່ນ້ອງເນາະ ຈັບກະລະມັງ ແລ້ວກະກັບມີດມານີ້ກະຊິໄດ້ຖອດອອກແດ່ແຫຼະ ບາດນີ້ພີ່ນ້ອງ ມັນຫຼາຍເຕີບແລ້ວ ຜັກເຮົານີ້ມັນຖີ່ ຖີ່ຫຼາຍກະບໍ່ງາມເນາະພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບພໍ່ນ້ອງເປວເນາະ ຢູ່ກັບສວນຜັກເຮົາມື້ນີ້ກະພີ່ນ້ອງເນາະ ໄດ້ຖອນຮາກຖອນໂຄນອອກກ່ອນມື້ນີ້ພີ່ນ້ອງເອີຍ ຜັກ ເພາະວ່າຊິເອົາໄປຝາກນຳທາງເອື້ອຍລາວແດ່ພີ່ນ້ອງເນາະ ຢູ່ຮ້ານເອື້ອຍອາລົມດີ ແລ້ວກະຈະເກັບກ່ຽວຜັກບຸ້ງນຳ ຜັກບຸ້ງສວນໜຶ່ງອາດຈະໄດ້ເອົາເລີະໄປເກືອບເຄິ່ງໜຶ່ງພຸ້ນແຫຼະພີ່ນ້ອງເນາະ ເພາະວ່າມື້ນີ້ອາດຈະໄດ້ເດີນທາງແລ້ວພີ່ນ້ອງເອີຍ ເມືອຈັກສອງມື້ກໍຈັ່ງຊິເດີນທາງມາເນາະພີ່ນ້ອງເນາະ ອັນນີ້ກໍຊິໄດ້ເອົາຜັກຫອມຜັກອັນນີ້ເມືອຊ່ອຍງານທາງພີ່ຊາຍນຳແດ່ພີ່ນ້ອງເອີຍ ຫຼືວ່າທາງອ້າຍ ວ່າມື້ແລງນີ້ອາດຈະຄົບງານຟ້ອນລຳວົງບໍ່ຈັກພີ່ນ້ອງເນາະ ແລ້ວກະມື້ອື່ນອາດຈະເປັນມື້ຜູກຄໍຕໍ່ແຂນ ຜົວໃໝ່ເມຍໃໝ່ເມຍທິບນີ້ແຫຼະພີ່ນ້ອງເອີຍເນາະ ກໍເລີຍຈະລົກເອົາຜັກກ່ອນບັດນີ້ພີ່ນ້ອງເອີຍ ຜັກກໍມີແຕ່ຫຍ້າ ໂອ້ ເອົາ ລຸຍນຳກັນພີ່ນ້ອງເອີຍ ຈະເອົາແຕ່ຜັກຫອມນີ້ແຫຼະ ມັນພໍໄດ້ອັນນີ້ແດ່ຈັກໜ້ອຍ ດູຜັກຫອມກ່ອນ ງາມໆ ພີ່ນ້ອງ ຜັກນີ້ງາມຫຼາຍ ມີແຕ່ຫຍ້ານຳ ດີແລ້ວ ລົກນຳກໍລົກຫຍ້າອອກໄປນຳ ອັນຍອດອັນນີ້ໝາກສະໄລອັນນີ້ພີ່ນ້ອງ. ມັນປ່ຽງຢູ່ ອາດຊິຫໍ່ໃສ່ໃບຕອງກ້ວຍໄວ້ພີ່ນ້ອງ ມັນຊິຈັ່ງບໍ່ຫ່ຽວ ແລ້ວກໍແຊ່ນ້ຳໄວ້ກ່ອນ ກ່ອນເດີນທາງແລ້ວຈັ່ງເອົາເມືອ. ຫຍ້າກະໂພດເນາະ ຫຍ້າກະ ໂອ້ຍ ຍອດສະໄລໃຫ້ມັນລາມຂຶ້ນໄປນີ້ພີ່ນ້ອງ ໄດ້ກິນ. ມັນກໍໄຄແດ່ ມັນຖີ່ມັນຫຼາຍ ມັນກໍບໍ່ງາມ. ຜັກນີ້ຜັກແບບທຳມະຊາດເດ້ນີ້ພີ່ນ້ອງ. ເອົາຜັກເມືອຝາກທາງແມ່ນ້ອງເປວກ່ອນພີ່ນ້ອງເອີຍ. ເອົາເມືອຕ້ອນລາວກ່ອນ ແຕ່ບໍ່ຮູ້ວ່າຊິເຮັດກິນແນວໃດແລ້ວບາດນີ້. ຖີ່ຫຼາຍມັນກໍບໍ່ງາມ ຜັກນີ້ລົກອອກໄປນຳ. ມື້ວານນີ້ກໍເອົາໄປຝາກທາງທີມງານພີ່ນ້ອງ ຢູ່ເຮືອນລຸງເຮີມ ຜັກຫອມ ແຕ່ວ່າຜັກບຸ້ງບໍ່ໄດ້ເອົາໄປ. ລົກແຕ່ຜັກຫອມອັນນີ້ແຫຼະ ໄປໃຫ້ ໄປຝາກທີມງານມື້ວານນີ້ ໃຫ້ເພິ່ນໄປໃສ່ຈັບແຈ່ວຈັບຫຍັງ ໂຄ້ນບັກໃຫຍ່ໜຶ່ງ ຊ່ຳຊິກິນ. ເອົາ ແລ້ວກະແຈ້ງທາງພໍ່ແມ່ພີ່ນ້ອງເຮົານຳເດີພີ່ນ້ອງເດີເນາະ ສຳລັບທາງພີ່ນ້ອງທີ່ຢາກຮ່ວມທຳບຸນນຳກັນອີກລອບໜຶ່ງເນາະພີ່ນ້ອງເນາະ ຫຼືວ່າວັດພູກວາງເນາະ ຂຶ້ນກັບບ້ານດົງນີ້ແຫຼະພີ່ນ້ອງເອີຍ. ວັນທີ 1 ເນາະ ວ່າວັນທີ 30 ເດືອນນີ້ແຫຼະພີ່ນ້ອງ ເລີ່ມ ທາງວັດເພິ່ນນີ້ຈັດງານປະເພນີບຸນບັ້ງໄຟເນາະ ທາງຍາເພິ່ນແຈ້ງມາ ບຸນບັ້ງໄຟ ວັນທີ 1 ເດືອນໜ້ານີ້ແຫຼະພີ່ນ້ອງ ມື້ຈູດບັ້ງໄຟ ຖືວ່າໃນຮອບ 2 ປີນີ້ວ່າຊັ້ນເນາະ ກະເພື່ອຫາທົບທຶນເຂົ້າວັດສ້າງສາລາການປະລຽນເນາະພີ່ນ້ອງເນາະ ແລ້ວກະທັງພະປະທານທີ່ສາລາທີ່ເຮົາຮ່ວມສົມທົບເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ຫາທົບທຶນສ້າງ ເອົາເງິນເຂົ້າສ້າງວັດວາອາຮາມໃຫ້ຮຸ່ງເຮືອງຈະເລີນເນາະພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງເນາະ ເພື່ອພີ່ນ້ອງທາງຜູ້ໃຫຍ່ເນາະ ຢາກຮ່ວມທຳບຸນນຳເນາະ ວັດບ້ານດົງນີ້ແຫຼະພີ່ນ້ອງເອີຍ ທີ່ເຮົາທອດຖວາຍນຳກັນ ບໍ່ວ່າຊິເປັນນ້ຳດື່ມ ຫຼືວ່າເປັນອີ່ຫຍັງຕ່າງໆເນາະພີ່ນ້ອງເນາະ ກະໄດ້ເດີພີ່ນ້ອງເດີເນາະ ວ່າງານອາດຈະເປັນມື້ວັນທີ 1 ເນາະ ແຕ່ວ່າເພິ່ນເລີ່ມນີ້ວ່າແຕ່ວັນທີ 27 ເປັນຕົ້ນໄປເນາະພີ່ນ້ອງເນາະ. ເອົາ ກະຝາກພີ່ຝາກນ້ອງ ຝາກສາຍບຸນທັງຫຼາຍເຮົາເນາະ ທີ່ຢາກຮ່ວມທຳບຸນ ເປັນວັດຖຸບໍ່ ຫຼືວ່າເປັນປັດໄຈ ຫຼືວ່າເປັນພວກນ້ຳດື່ມເນາະ ກະໄດ້ພີ່ນ້ອງເນາະ. ຫຼັກໆກະຊິແມ່ນນ້ຳດື່ມແຫຼະພີ່ນ້ອງ ເພາະວ່າເປັນງານທັງພະພິກຂຸສົງ ທັງສາມະເນນ ທັງວັດວາອາຮາມ ທັງຫຼາຍຢ່າງ ເພິ່ນກະມາຮ່ວມງານນຳແຫຼະ ເພິ່ນພັກຢູ່ວັດແຫຼະ ຢ້ານນ້ຳໃນຫັ້ນແຫຼະພີ່ນ້ອງ ຢ້ານບໍ່ມີຢູ່ມີສັນເນາະ. ເຮົາກະບໍ່ໄດ້ເຂົ້າໄປຕັ້ງແຕ່ທອດຖວາຍກອງ ແຕ່ວ່າຜ່ານໄປຜ່ານມາຢູ່ພີ່ນ້ອງ ແຕ່ວ່າບໍ່ໄດ້ເຂົ້າໄປຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ເອົາລະພີ່ນ້ອງ ແຈ້ງພີ່ແຈ້ງນ້ອງນຳກັນເນາະ. ໂອເຄແລ້ວ ບາດນີ້ພີ່ນ້ອງ ອັນນີ້ຊິເອົາໄປຫໍ່ໃສ່ໃບຕອງໄວ້ກ່ອນ ໂຕນີ້ນີ້ ມັນຈັ່ງບໍ່ຫ່ຽວ. ຫໍ່ແລ້ວກະຊິໄປອັນນີ້ໄວ້ ກາດນີ້ກະເບິ່ງກ່ອນພີ່ນ້ອງ ຈັ່ງວ່າກັນ. ອັນນີ້ໄປເຊິ່ງຊິເອົາໝາກບຸ້ງກ່ອນ. ຈົກເອົາຜັກບຸ້ງກ່ອນບາດນີ້. ຜັກຫອມນີ້ໂອເຄແລ້ວ ຜັກຫອມນີ້ໄດ້ແລ້ວພີ່ນ້ອງ. ງາມແຮງ. ຈະເອົາໜານໂຕນີ້ຮື້ອອກເບິດແລ້ວ ຈັ່ງຊິປູກໃໝ່ອີກ. ຊື້ແກ່ນຜັກອັນນັ້ນມາ ແກ່ນຜັກຫົມ. ປານລູກກ້ານີ້ພຸ້ນແຫຼະ. ຄັນກ້າກະແມ່ນວ່າກ້າແບບຫຍາບໆ ເລີ່ມຊິເຖົ້າແລ້ວນະພີ່ນ້ອງ ລົກຍາກໆແບບນີ້ນີ້ ເປັນຫົວນີ້. ໜານໂຕນີ້ນີ້ຊິໄດ້ອອກເບິດຫັ້ນແຫຼະພີ່ນ້ອງ ມັນຖີ່ໂພດ. ຈັ່ງປູກໃໝ່ ໄຄຢູ່ຜັກບຸ້ງນີ້ ເຮົາມັນປູກງ່າຍ ເຮົາເຄີຍປູກແລ້ວບາດນີ້ ເຮົາເຫັນນະ. ອັນນີ້ບໍ່ຊຽງໃສ່ຖີ່ໂພດພີ່ນ້ອງ ຍອມຮັບຢູ່ ກໍຢ້ານບໍ່ໄດ້ ຢ້ານບໍ່ມີໝ່ອງລົງ ແຕ່ຖີ່ຫຼາຍ. ຄືນນີ້ຝົນຕົກແປັບດຽວ ຕົກບໍ່ຮອດ 10 ນາທີ ແຕ່ວ່າຟ້າຝົນຕົກຫຼັງແຮງເດ້ພີ່ນ້ອງ ຍັງມາຮັບຢູ່ຟ້າຝົນ. ຟ້າຝົນບໍ່ຄ່ອຍແຮງ ແຕ່ວ່າຟ້າຮ້ອງເນາະ. ບໍ່ຜິດບໍ່ຖືກເລີຍ. ໂອ້ຍ ລົກປານກ້າລະບັດນີ້. ເອົາ ໄດ້ຫຼາຍມັດຫຼາຍເຕີບຢູ່ດອກ. ຄົງຊິບໍ່ເບິດດອກພີ່ນ້ອງ ເບິ່ງແລ້ວຫຼາຍ ຊິລົກໄປຝາກເຂົາເຈົ້ານັ້ນແຫຼະ. ທີມງານກະຢາກກະມາລົກເອົາພີ່ນ້ອງເອີຍ. ມື້ວານນີ້ກະເອົາຜັກນັ້ນໄປຝາກເພິ່ນ ບໍ່ຢາກນັ້ນກະບໍ່ມາເອົາ ນັ້ນກະບໍ່ເປັນຫຍັງ. ມັນກຳລັງອ່ອນ ກຳລັງແບບນີ້ ໃສ່ກ໋ວຍຕຽວ ໃສ່ເຝີນີ້ ພໍດີໄດ໋ນີ້ພີ່ນ້ອງ. ມັນຊິວ່າຂ້ອຍຍາກແບບລົກກ້າແລ້ວນະພີ່ນ້ອງ. ກ້າແບບເລີ່ມເຖົ້ານະ ເລີ່ມແບບບໍ່ໄຫວແລ້ວ. ກອງມັນນີ້ກ່ອນ. ບັດປູກຫວ່ານລົງລະ ຈັກມີຫຍັງມີຢາພີ່ນ້ອງ. ໂອ້ ມັນຫຼາຍ ວ່າບໍ່ໄຫວແລ້ວນີ້ເນາະ. ຫຼາຍແຮງ. ຜັກກາດພີ່ນ້ອງ ຊິລົກຢູ່ຜັກກາດກະກຳລັງພໍດີກິນ. ອູ້ ນີ້ກໍຫຼາຍແລ້ວນີ້ພີ່ນ້ອງເອີຍ ພຸ້ນນີ້ ບໍ່ໄດ້ໜ້ອຍເດ້ນີ້. ປຶບ ເອົາລະພີ່ນ້ອງເອີຍ ດຽວເຫຼືອແຕ່ທາງອັນນີ້ ທາງແມງລັກບາດນີ້ ຜັກອີ່ຕູ່ ຕົວນີ້ເຂົາຊິເອົາມາປູກນີ້. ໂອ້ຍ ນີ້ມັນຕາຍແລ້ວຕົວນີ້ ດຽວຖາມທາງແມ່ນ້ອງເປວກ່ອນ ຊິເອົາບໍ່ ຄັນບໍ່ເອົາກໍແມ່ນອັນນີ້ພີ່ນ້ອງ ບໍ່ເອົາ ເພາະຢ້ານມັນຕາຍ. ເອົາ ໂອເຄແຫຼະພີ່ນ້ອງ ນີ້ກະຫຼາຍເຕີບແລ້ວນີ້ກະ ນັ້ນກະຈົນລົກນຳໝົດເລີຍ. ຫິມມັນນີ້ງາມແຮງ. ເອົາ ດຽວອັນນີ້ກ່ອນພີ່ນ້ອງເອີຍ ຮູ້ສຶກວ່າໝາກກ້ວຍກະສຸກເຕັມເຄືອ ດຽວຕັດເອົາກ່ອນເນາະ. ກະເລີ່ມລົກແລ້ວພີ່ນ້ອງເອີຍ. ຈັກພຸ້ນລະ ຫຼັງວ່າກັນອີກພຸ້ນແຫຼະພີ່ນ້ອງເອີຍ ມັນນີ້ຈັກໜ້ອຍກ່ອນຈັ່ງຊິຕັດຫຍ້າກະ ແຕ່ວ່າຊິຕັດຕົວນີ້ແລ້ວບາດນີ້ພີ່ນ້ອງເອີຍ ເບິ່ງ ໜ່ວຍຂຶ້ນມາ ໂອ້ໂຕ ສຸກເຕັມເຄືອອຳລາມເລີຍ. ບໍ່ໄດ້ເບິ່ງເລີຍພີ່ນ້ອງເອີຍ ມາເບິ່ງມື້ນີ້ໂລດສຸກເຕັມເຄືອເລີຍ. ເອົາເບິ່ງ ກິນກ້ວຍສຸກຄາຕົ້ນນີ້ແຫຼະ ມັນຈັ່ງແຊບ. ນີ້ກໍເນົ່າ. ມາ ລົງມາ. ເຕັມເຄືອພີ່ນ້ອງເອີຍ ສຸກຄັກດີນີ້. ໂອ້ໂຕ ນີ້ແຫຼະ ກ້ວຍສຸກຄາຄົວ. ເຕັມເຄືອພີ່ນ້ອງ. ສຸກຄາເຄືອນີ້ຫວານເດ້ນະ. ໂອ້ ລອງກ່ອນ ກິນກ່ອນຊະພີ່ນ້ອງ ຫິວເຂົ້າແທ້. ເລື່ອງນ້ອງສຸກີ້ກັບນ້ອງປາຍນັ້ນ ເປັນຄູ່ຈິ້ມເສີຍໆເດີພີ່ນ້ອງເດີເນາະ. ອັນນີ້ບໍ່ຢາກໃຫ້ທາງພີ່ນ້ອງຄິດຫຼາຍເນາະ. ເວົ້າຫຍອກເວົ້າຫົວມ່ວນກັນພີ່ນ້ອງເອີຍ. ທາງນ້ອງປາຍລາວກໍໄປເຮັດງານຝັ່ງໄທແລ້ວ ຫຼານບ່າວຊຽງໄປມື້ວານນີ້ພີ່ນ້ອງ. ຕ່າງຖາມພູດຄຸຍນຳກັນຊື່ໆດອກ ມື້ວານທີ່ຄລິບທີ່ບ່າວຊຽງເອົາລົງໄປກໍພີ່ນ້ອງ ກໍບໍ່ໄດ້ຈຸດປະສົງຫຍັງມາກມາຍດອກ. ຂຶ້ນຢູ່ກັບບຸນວາສະໜາ ໂຊກຊະຕາ ຄັນຊິເວົ້າກໍເປັນຈັ່ງໃດກໍແລ້ວແຕ່ເນາະພີ່ນ້ອງເນາະ. ບຸນຄອງຮັກແພງໃຜຂອງໃຜຂອງມັນ ຄັນຊິເວົ້າກໍ ເອົາ ແລ້ວກະແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງພີ່ນ້ອງເນາະ. ທາງນ້ອງເຜິ້ງເດີພີ່ນ້ອງເດີເນາະ ກະໄດ້ຮັບຂ່າວຮ້າຍ ທາງເຮົາ ແລ້ວກະທາງທີມງານກະຖືວ່າສຸດໆແລ້ວພີ່ນ້ອງເອີຍ. ທາງແພດໝໍເພິ່ນກະແຈ້ງມາແລ້ວເນາະ ທາງອາຈານກະແຈ້ງມາຕໍ່ ເພາະວ່າທາງແພດເພິ່ນນີ້ບໍ່ສາມາດຜ່າຕັດໄດ້ພີ່ນ້ອງເອີຍ ເພາະວ່າກະແສເລືອດນີ້ໄປໃນສະໝອງບັກຫຼ້າແລ້ວວ່າຊັ້ນ ກ່ຽວກັບສາຍເລືອດແບບວ່າແນວແບບມັນບໍ່ດີບໍ່ງາມຫັ້ນແຫຼະພີ່ນ້ອງເນາະ. ຜ່າມານີ້ທາງແພດເພິ່ນກໍບໍ່ຮັບປະກັນ ກໍເລີຍມີແຕ່ມື້ນີ້ອາດຈະເດີນທາງກັບມາເນາະພີ່ນ້ອງເນາະ. ທາງເບິ່ງວ່າຊຽງຊິຢູ່ທັນຫຼືບໍ່ໄດ໋ພີ່ນ້ອງ ຈັກຊິມາຮອດຈັກໂມງ. ມີແຕ່ວ່າໃຫ້ທາງທີມງານນັ້ນແຫຼະຮັບຕໍ່ນະພີ່ນ້ອງເນາະ. ການເງິນລາຍອອກລາຍຈ່າຍລາຍເຂົ້າທີ່ວ່າເຮົາມັດຈຳກະ ດຽວລາຍລະອຽດກອບກຳກະດຽວທາງບ່າວຈັນນັ້ນນະເກັບອີກເທື່ອໜຶ່ງເນາະພີ່ນ້ອງເນາະ. ດຽວບ່າວຊຽງກໍຊິໄປເອົາ ແລ້ວກໍມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງ. ກະ ໂອ້ ພີ່ນ້ອງເອີຍ ຈັກຊິຈັ່ງໃດແຫຼະພີ່ນ້ອງເນາະ ເພາະວ່າມັນນານເກີນ ມັນນານເກີນນະທີ່ຈະຮັກສາ ວ່າພໍ່ກັບແມ່ລາວກໍປ່ອຍໄວ້ເຫິງແຫຼະ. ດຽວຊິເຂົ້າໄປແຈ້ງທາງອັນພໍ່ອັນແມ່ລາວອີກຢູ່ພີ່ນ້ອງເນາະ ເພາະວ່າ ແຕ່ວ່າມື້ວານນີ້ບ່າວຈັນກໍແຈ້ງແລ້ວພີ່ນ້ອງ ມື້ວານນີ້ ແລ້ວກໍເລີຍຊິເຂົ້າໄປແຈ້ງອີກເທື່ອໜຶ່ງ ແລ້ວຊິເດີນທາງກັບມາແລ້ວ ບາດນີ້ພີ່ນ້ອງຊິເອົາຈັ່ງໃດຕໍ່ເນາະ ວ່າຊິໄປຮັກສາຈາກພີ່ນ້ອງທາງຝັ່ງໄທພຸ້ນບໍ່ ຫຼືວ່າຊິຮັກສາທາງໝໍທຽມປັ່ນເປົ່າທາງພໍ່ລາວ ທີ່ລາວເວົ້າມື້ນັ້ນບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງນຳກັນ. ເງິນຈຳນວນທີ່ເຫຼືອກະມີແຕ່ວ່າລວບລວມ ຖ້າບໍ່ໄດ້ຮັກສາປິ່ນປົວນ້ອງເພິ່ນກະສ້າງຫ້ອງນ້ຳໃຫ້ລາວ ຫຼືວ່າສົມທົບສ້າງເຮືອນໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ເພາະເຮືອນລາວກະຜຸພັງແຫຼະ. ໂອ້ຍ ເນາະ ພີ່ນ້ອງເນາະ ກະເຮັດແນວໃດພີ່ນ້ອງເອີຍ ທາງແພດໝໍເພິ່ນວ່າບໍ່ສາມາດຜ່າຕັດໄດ້ແລ້ວ ກະສຸດຄວາມສາມາດແລ້ວພີ່ນ້ອງເອີຍເນາະ. ມີແຕ່ກັບມາກະພຸ້ນລະຈັ່ງປຶກສາກັນເລື່ອງງົບປະມານວ່າຊິເອົາຈັ່ງໃດຕໍ່ເນາະ. ກໍຝາກພີ່ຝາກນ້ອງເຮົາອອກຄວາມຄິດເຫັນ ລຸ້ນຊົມນຳກັນອີກຕໍ່ໄປເນາະ ວ່າຊິ ເງິນຈຳນວນທີ່ເຫຼືອນີ້ວ່າຊິເຫຼືອເທົ່າໃດ. ແຕ່ວ່າທາງພະອາຈານແຈ້ງມາຢູ່ ຄືວ່າເຫຼືອປະມານ 12 ລ້ານນີ້ແຫຼະພີ່ນ້ອງ ທີ່ວ່າເຮົາມາຈຳມື້ນັ້ນ 15 ລ້ານ 16 ລ້ານມື້ນັ້ນນະ 15 ລ້ານນະ ເຫຼືອຢູ່ 12 ລ້ານກີບ ເພິ່ນກໍຊິເອົາມາມອບໃຫ້ຊຸມເຮົາ ແລ້ວກໍເກັບໄວ້ວ່າຊິສ້າງບ້ານໃຫ້ລາວບໍ່ ຫຼືວ່າຊິເຮັດຫ້ອງນ້ຳເນາະ ກໍມີຢູ່ສອງຢ່າງສອງປັດໄຈຫັ້ນແຫຼະພີ່ນ້ອງ. ກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຖືວ່າເປັນຂ່າວເສົ້າສຳລັບທາງຄອບຄົວຂອງທາງນ້ຳເຜິ້ງ ແລ້ວກໍທາງທີມງານເນາະ ຫຼືວ່າພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ. ເພາະວ່າເຮົາກໍບໍ່ໄດ້ມີຈຸດປະສົງຫຍັງ ທີ່ຜູ້ໃຫຍ່ເພິ່ນຊ່ອຍນີ້ກໍມີແຕ່ວ່າຢາກໃຫ້ຫາຍດີຫາຍເຊົາ ແຕ່ວ່າມາເຖິງຂັ້ນນີ້ກໍທາງແພດເພິ່ນກໍວ່າບໍ່ສາມາດຜ່າຕັດໄດ້ ກໍເຮົາກໍຍອມຄືກັນແຫຼະພີ່ນ້ອງເນາະ. ຫັ້ນແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ຫວານ. ເອົາ ມາກັນພີ່ນ້ອງ ບັນຍາກາດຍາມເຊົ້າ. ກໍເຈື່ອງວານນີ້ກໍເມື່ອຍ ລາວກໍພີ່ນ້ອງເອີຍເນາະ ບໍ່ໄດ້ລຸກມາເວົ້ານຳບໍ່ຊຽງເລີຍ ກໍເຂົ້າໃຈນ້ອງເພິ່ນຢູ່ພີ່ນ້ອງ ນ້ອງເພິ່ນເມື່ອຍ ຊ່ວຍວຽກຊ່ວຍງານ ເມື່ອຍເດ້ພີ່ນ້ອງ ນອນຕອນຄ່ຳກາງຄືນບໍ່ໄດ້ນອນ ກໍຕອນເຊົ້າອີກເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍ ວ່າຈັ່ງຄຸຍນຳກັນ ດຽວຈົບຈາກນີ້ກໍຊິເຂົ້າໄປຢູ່ເນາະ. ເອົາ ມີແຕ່ວ່າຄລິບນີ້ກະລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ເບິ່ງຕັດໃບກ້ວຍເອົາໄປຫໍ່ອັນນັ້ນກ່ອນ. ຄືບໍ່ເຂົ້າແທ້. ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ ມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ.